ຖືວ່າຈະມານຳສະເໜີກ່ຽວກັບຄວາມສາມັກຄີຂອງໝູ່ບ້ານ ບ້ານດົງຈິກ ທີ່ວ່າໄດ້ມີການຫາກັນ ເອີ້ນຫາກັນເນາະ ມາຊ່ວຍໃນການຂົນດິນເຂົ້າເຮືອນ ຖືວ່າກໍເປັນປະເພນີອັນດີງາມຂອງແຕ່ເຖົ້າແຕ່ແກ່ຂອງເຮົາ ທີ່ວ່າໄດ້ສືບທອດກັນມາເນາະ ກໍດີອົກດີໃຈທີ່ວ່າບໍ່ໄດ້ຖິ້ມໄດ້ປະກັນທາງດ້ານນີ້ເນາະ. ຖືວ່າໃນການຂົນ ໃນການຫາກັນ ກະແມ່ນອຸປະກອນໃນການໃຊ້ກະແມ່ນລົດໄຖເນາະ ລົດໄຖເຮືອນໃຜມັນ ມາຫ້າຫົກຄົນ. ໃນຄລິບນີ້ມີລົດໄຖຢູ່ເກົ້າຄັນ ຖືວ່າເອີ້ນຫາກັນເນາະ ໄລຍະແກ່ກໍປະມານຢູ່ຫຼັກໜຶ່ງ ຫຼັກປາຍກິໂລເນາະ ໃນການແກ່ດິນເຂົ້າມາ. ອຸປະກອນທີ່ເຮົາຈະໄປນຳ ມີລົດໄຖ ມີຈົກ ມີຊ້ວນເນາະ ຂອງໃຜຂອງລາວ ຂຸດຍ່າງໆ ຍ່າງໆ ຂຶ້ນໃສ່ ແກ່ຊ້ວນລົງເນາະ ຖືວ່າເຮັດໄປເລື້ອຍໆ ຖືວ່າຄາບເຊົ້າເຮົາກະໄດ້ຢູ່ຜູ້ລະສອງຖ້ຽວ ຄາບເຊົ້າກະບໍ່ໄດ້ເມື່ອຍດອກພີ່ນ້ອງ ມ່ວນຊື່ນ. ຖືວ່າຕົກຄາບແລງກະໄດ້ຢູ່ສອງຖ້ຽວ ຄ່ຳມັບເນາະພີ່ນ້ອງ. ຖືວ່າກະມານຳສະເໜີໃຫ້ບ້ານໃກ້ເຮືອນຄຽງເຮົາເຫັນໃນຄວາມສາມັກຄີຂອງໝູ່ບ້ານ ບ້ານເຮົາ ກະຂໍໃຫ້ສືບໆຕໍ່ກັນເດີພີ່ນ້ອງເດີ ເປັນການດີເນາະ ທີ່ວ່າປະຊາຊົນບ້ານເຮົາກະຍັງມີຄວາມຮັກແພງສະເໝີຕໍ່ກັນ. ນີ້ແຫຼະເນາະ ຊີວິດຊາວບ້ານຂອງພວກເຮົາ ທີ່ວ່າໄດ້ມີການຊ່ວຍເຫຼືອກັນ. ກະຊິສ່ຳນັ້ນພີ່ນ້ອງເນາະ ອັບເດດໃຫ້ເບິ່ງຄວາມສະໝານສາມັກຄີຂອງໝູ່ບ້ານເຮົາຊື່ໆ.